ສະບາຍດີເນາະ ມື້ນີ້ຊິພາມາເບິ່ງບັ້ງໄຟໃຫຍ່ ບັ້ງໄຟລ້ານ ເຊິ່ງກຳລັງເອົາຂຶ້ນ. ມື້ນີ້ກໍເປັນວັນທີ 12 ເນາະ ແຕ່ວ່າຄລິບນີ້ຈະຖ່າຍວັນທີ 11 ມື້ວານນີ້ ບ້ານໃຫຍ່ຍອດງຶ່ມເຮັດບຸນບັ້ງໄຟຢູ່ວັດຄັງມອນເນາະ. ຕອນນີ້ກໍແມ່ນກຳລັງເອົາບັ້ງໄຟໃຫຍ່ຂຶ້ນຮ້ານ ກຽມທີ່ຈະຈູດ. ກໍໃຫ້ມາເບິ່ງແຕ່ບັ້ງດຽວເນາະ ມື້ນີ້ຊິພາເມົາແດ່ ກໍເລີຍຖ່າຍໄວ້ແຕ່ບັ້ງດຽວ ບັ້ງດຽວ ບັ້ງໃຫຍ່. ໃຫ້ເບິ່ງບັນຍາກາດການເອົາຂຶ້ນກ່ອນນະ ກໍກຽມເອົາຂຶ້ນ. ບັ້ງໄຟເພິ່ນຊື້ໃນລາຄາ 25 ລ້ານ ໂດຍປະມານເນາະ. ນ້ຳໜັກກໍ 200-300 ກິໂລນີ້ແຫຼະ ຊິຮອດ 800 ກໍຊິບໍ່ຮອດ. ປະມານ ຕອນນີ້ກຳລັງກະກຽມເອົາຂຶ້ນຢູ່ ມັດຢູ່ ຄືຊ່າງບັ້ງໄຟກໍມາແຕ່ວຽງ.